ສະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ້າງຊາຍເນາະ. ມື້ນີ້ມາເຮັດລົດໄຖອີກຄືເກົ່າ. ສຳລັບມື້ນີ້ເຮົາຊິເຮັດຫຍັງແດ່ ເຮົາໄປເບິ່ງນຳກັນເນາະ. ມື້ນີ້ສຳລັບວານນີ້ເຮົາແມ່ນເຮົາຈອດເນາະ ຈອດອັນ ໃນສ່ວນອັນໂຄງທີ່ມັນຮົ່ວເນາະ ມັນຮົ່ວເຮົາຈອດ ກະມື້ນີ້ເຕີມນ້ຳມັນໃສ່ກະຕຸກໜຶ່ງ ກະບໍ່ເຫັນຮົ່ວອອກມາລະ ໜ້າຊິຢູ່ລະ. ມື້ນີ້ເຮົາຊິໄປເຮັດຫຍັງຕື່ມອີກ ເຮົາໄປເບິ່ງນຳກັນ. ສຳລັບມື້ນີ້ເນາະ ໂອວິນເຮົາ ຊ່າງຊາຍວ່າຢາກຕິດຕັ້ງພວງມາໄລນີ້ເນາະ ຕິດຕັ້ງພວງມາໄລ. ພວງມາໄລຂອງເຮົາຊິເປັນພວງມາໄລໄຮໂດຣລິກເນາະ ພວງມາໄລໄຮໂດຣລິກ ເພາະວ່າໂປ່ງໜ້າມັນເປັນໂປ່ງຂອງລົດໄຖໂຮງງານເນາະ ມັນຢາກຝືດເນາະ ມັນຢາກຝືດ ມັນຢາກຝືດ. ຄັນເຮົາໃສ່ພວງມາໄລທຳມະດາ ຢ້ານມັນຊິໜັກເກີນໄປ ກ່ຽວມັນຊິຝືດເກີນໄປ ກໍເລີຍວ່າໃສ່ເປັນພວງມາໄລໄຮໂດຣລິກເນາະ. ສຳລັບຄັນນີ້ເປັນພວງມາໄລໄຮໂດຣລິກ ຈັກ 155 ເນາະ ZT 155 ເນາະ. ສຳລັບວານນີ້ທີ່ເຮົາຕິດຕັ້ງຕົວເຄັ່ງໂສ້ເນາະ ກະແລ້ວລະ ນ້ຳມັນກໍບໍ່ຮົ່ວລະ ບໍ່ເຫັນຮົ່ວ ຫຼືວ່າເຕີມນ້ຳມັນບໍ່ໄດ້ລະດັບເທື່ອບໍ? ເຕີມເຂົ້າໄປອີກຕຸກໜຶ່ງຈັ່ງຊິເຫັນບໍ? ເອົາ ດຽວເຮົາເຮັດໃນສ່ວນພວງມາໄລກ່ອນ ລະຈັ່ງມີເວລາຈັ່ງຊິເຕີມເຂົ້າໄປອີກຕຸກໜຶ່ງ ເຕີມເຂົ້າໄປອີກຕຸກໜຶ່ງ ກະຈັ່ງຮູ້ວ່າຊິຮົ່ວຫຼືບໍ່ຮົ່ວ. ຄັນບໍ່ຮົ່ວກໍລອດໄປເນາະ ຊ່າງຊາຍເນາະ ຄັນຮົ່ວອີກກໍແມ່ນບໍ່ລອດ. ດຽວເຮົາໄປຕິດຕາມເບິ່ງນຳກັນເນາະ. ສຳລັບຄັນນີ້ ໂຟວິນເຮົາ 4x4 ຄ້າຍຊ່າງຊາຍ ຄ້າຍນະຄອນຫຼວງເຮົາ. ຕິດຕາມເບິ່ງນຳກັນເນາະ ຝາກພີ່ນ້ອງເຮົາຕິດຕາມ. ສຳລັບຄາບເຊົ້າເຮົາເນາະ ຄາບເຊົ້າແມ່ນເຮົາຕັ້ງພວງມາໄລເນາະ 4x4 ເຮົາ ສຳລັບ 4x4 ເຮົາ ເຮົາຕິດຕັ້ງໄວ້ຄ່າວໆເນາະ ພວງມາໄລຍັງບໍ່ທັນໄດ້ຈອດໃຫ້ຢູ່ດີເນາະ ເພາະວ່າຕໍ່ໄປກໍຊິເຮັດເປັນຕັ່ງນັ່ງມາກ່ອນເນາະ ໃຫ້ມັນສົມດຸນກັນລະຫວ່າງຕັ່ງກັບພວງມາໄລເນາະ. ເຮົານັ່ງແລ້ວໃຫ້ມັນສົມດຸນກັນ ຖ້າມັນບໍ່ສົມດຸນກັນກໍຕ້ອງໄດ້ອາດຊິຫຍັບພວງມາໄລຂຶ້ນ ຫຼືເຮັດຕ່ຳລົງບໍ ຫຼືວ່າຊິອາດຊິຫຍັບຕັ່ງຂຶ້ນຈັ່ງຊີ້ ມັນຕ້ອງໄດ້ຕິດຕັ້ງໄປໃຫ້ມັນສົມດຸນກັນ ໃຫ້ມັນສົມດຸນກັນ. ຊ່ວງເຊົ້າກໍຊິໄດ້ຕັ້ງພວງມາໄລນີ້ໜ້ອຍໜຶ່ງເນາະ ປະມານນີ້ເນາະ. ພວງມາໄລເຮົາກໍເປັນໄຮໂດຣລິກເດີ ພວງມາໄລເຮົາເປັນພວງມາໄລໄຮໂດຣລິກ ທີ່ວ່າໃສ່ບັ້ງໄຮໂດຣລິກເນາະ ໃສ່ບັ້ງໄຮໂດຣລິກຢູ່ນີ້. ແຕ່ວ່າຕອນນີ້ຊ່າງຊາຍບໍ່ທັນໄດ້ມາຕິດຕັ້ງໃສ່ເນາະ ໃນສ່ວນຂອງບັ້ງໄຮໂດຣລິກເນາະ ຕິດຕັ້ງແຕ່ເຕົ້າພວງມາໄລນີ້ເນາະ ເຕົ້າພວງມາໄລນີ້ ເພາະວ່າມັນເປັນໂປ່ງໜ້າລົດໄຖອີ່ຫຼີເນາະ ລົດໄຖເກົ່າ ເກົ່າຍີ່ປຸ່ນເນາະ. ມັນຊິຝືດເນາະ ມັນຊິຝືດ ມັນຊິຝືດ ແລະ ຊ່າງຊາຍເລີຍຢ້ານວ່າມັນຊິ ຄັນພວງມາໄລທຳມະດາ ຢ້ານມັນຊິລ້ຽວ ແລ້ວມັນຊິຝືດຫຼາຍ ກໍເລີຍວ່າໃສ່ເປັນພວງມາໄລໄຮໂດຣລິກເອົາ ເພື່ອຊ່ອຍໃນການລ້ຽວເຮົາເນາະ. ດຽວຖ້າເອົາຕິດຕາມເບິ່ງນຳກັນເນາະ ສຳລັບຄັນນີ້ເຮົາ ວ່າຊິມີຫຍັງເພີ່ມເຕີມເຂົ້າມາແດ່ ນອກຈາກພວງມາໄລໄຮໂດຣລິກ ຍັງຊິມີຫຍັງເພີ່ມເຕີມເຂົ້າມາອີກເນາະ. ໂຟວິນເຮົາ ປະມານນີ້ໃນຊ່ວງເຊົ້າເນາະ ແລ້ວກະຊິໄດ້ເຕີມນ້ຳມັນນີ້ເນາະ ເຕີມນ້ຳມັນນີ້ໃສ່ເບິດເລີຍ ເພາະວ່າມື້ວານເຮົາເຕີມໄປຕຸກນັ້ນລະ ຕຸກໜຶ່ງແລ້ວເນາະ ຢູ່ຫັ້ນເນາະ ຕຸກໜຶ່ງຢູ່ຫັ້ນ ເຮົາເຕີມໄປແລ້ວ ເຕີມໄປແລ້ວ ແລ້ວເຮົາມາສັງເກດເບິ່ງກໍບໍ່ໄດ້ຮົ່ວເນາະ ບໍ່ໄດ້ຮົ່ວ ເຮົາສ້ອມຮອຍຮົ່ວ ບໍ່ໄດ້ຮົ່ວລະ ແລ້ວກະຊິໄດ້ເຕີມໃສ່ໃຫ້ມັນເບິດ ເຕີມໃສ່ເບິດ ແລ້ວຈັ່ງສັງເກດເບິ່ງອີກເນາະ ວ່າມັນຊິຮົ່ວບໍ່. ຖ້າບໍ່ຮົ່ວກໍຖືວ່າລອດໄປ ຖ້າຮົ່ວກໍໄດ້ແກ້ໃໝ່ອີກເນາະ. ນີ້ກໍໂຕຕຶງສາຍພານເຮົາກໍຕຶງແລ້ວເນາະ ໂຕຕຶງໂສ້ເຮົາເນາະ ນີ້ ເຮົາຕຶງໂສ້ເຄັ່ງໆເນາະ ໃສ່ນັອດຢັນນີ້ເນາະ ເຄັ່ງເນາະ ບໍ່ເຄັ່ງໆເລີຍໂສ້. ຮົາມັກເຄັ່ງ ເຮົາຕ້ອງເຄັ່ງໃຫ້ມັນພໍດີກັນແຫຼະເນາະ ນີ້ເຄັ່ງເນາະ ເຄັ່ງໃຫ້ມັນພໍດີກັນ. ກໍຊິປະມານນີ້ ໃນສ່ວນຂອງໂຟວິນຂອງມື້ນີ້ເນາະ. ນີ້ກໍບໍ່ມີເຫຼັກເນາະ ກໍຊິເຮັດອັນພວກພື້ນ ພວກອັນສ້າງໂຄງສ້າງຂອງປູພື້ນມາເນາະ ກໍເລີຍບໍ່ມີເຫຼັກເນາະ. ອາດຊິເປັນມື້ອື່ນ ຫຼື ມື້ຮືຈັ່ງຊິໄດ້ຂຶ້ນໄປຊື້ເຫຼັກ. ມື້ນີ້ເຕີມນ້ຳມັນ ເຕີມນ້ຳມັນໃຫ້ເບິດ ແລ້ວກະໄປຊື້ເຫຼັກມາ ກໍຊິເຮັດໃນສ່ວນບາງຫຼັງ ແລ້ວເຮັດຕັ່ງໄປກ່ອນເນາະ ເຮັດຕັ່ງໄປນັ່ງທຽບໃສ່ກັບພວງມາໄລເຮົາກ່ອນ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.